ແລ້ວນັ່ງແປັບໆ ແລ້ວກໍຍ້າຍ ນັ່ງແປັບໆ ແລ້ວກໍໄດ້ຍ້າຍແມ່ນບໍ່? ໂດຍ. ເປັນນີ້ລະເປັນຕັ້ງແຕ່ເກີດບໍ່? ແຕ່ເກີດລາວກໍບໍ່ຄ່ອຍເປັນແບບນີ້ ແຕ່ຕອນລາວ ກ່ອນລາວຊິເປັນກໍພໍ່ແມ່ຜິດກັນນະ ຜິດກັນຖຽງກັນ ແລ້ວກໍແບບໄປຕີໄປຕົບ ແລ້ວຕົກທີ່ເຮືອນນັ້ນນະ ພໍ່ແມ່ຖິ້ມລົງເຮືອນນະ. ໂອ້ ຄືເປັນແບບນັ້ນເນາະ ເປັນຕາຫົດຫູ່ໃຈຂະໜາດ. ພໍ່ແມ່ຜິດກັນ ຜິດກັນຄືມາລົງກັບລູກເນາະ. ແມ່ນ. ຖິ້ມລະລົງປະມານຈັກເດືອນຕອນລະເປັນ? ປະມານ 5 ເດືອນ. 5 ເດືອນຍັງບໍ່ໄດ້ຮູ້ອີ່ຫຍັງຊ້ຳເນາະ. ແມ່ນ ລາວບໍ່ຮູ້. ເບິ່ງຈິດໃຈຄົນເປັນພໍ່ເປັນແມ່ເຮັດກັບລູກຕົວເອງໄດ້ຮອດປານນັ້ນ. ສະບາຍດີທ່ານຜູ້ຊົມທຸກໆທ່ານ ຍິນດີຕ້ອນຮັບເຂົ້າສູ່ຊ່ອງກະປິ Channel. ມື້ນີ້ເຮົາເດີນທາງມາທີ່ເຂດບ້ານດົງພີ່ນ້ອງ ແຕ່ວ່າໄກ ແລະ ເກືອບຮອດຊາຍແດນ ເກືອບຮອດຫວຽດນາມ. ມື້ນີ້ມີຄົນພາເຮົາມາພີ່ນ້ອງ ກັບເພິ່ນຕິດຕໍ່ກັບບ່າວໃຈ ເຫັນກັນຢູ່ງານດອງນ້ອງດາ ຫຼືວ່າສາວດາພີ່ນ້ອງ. ເພິ່ນນະເປັນຄົນພິການ ດຽວກະປິຈະໄປຖາມເບິ່ງເພິ່ນ. ຕອນນີ້ບ່າວໃຈກຳລັງຖ່າຍ ແຕ່ວ່າກະປິເຫັນນະ ປ້າ ເປັນຕາອີ່ຕົນຂະໜາດໃດ. ດຽວເລື່ອງລາວກົກປາຍສາເຫດເປັນແນວໃດ ດຽວໄປຖາມເບິ່ງເພິ່ນນຳກັນພີ່ນ້ອງ. ນັ່ງປະມານ 10-20 ນາທີແລ້ວຄ້ານໄປບັດນີ້. ແລ້ວນີ້ເນາະ 3-4 ນາທີຄ້ານ ບໍ່ໄດ້. ແລ້ວເຈັບແລ້ວລະສັ່ນເນາະ. ເຈັບແລ້ວສັ່ນແລ້ວນະ. ນັ່ງແປັບໜຶ່ງ 10 ນາທີ 20 ນາທີ ແລ້ວກໍຍ້າຍ 10 ນາທີ 20 ນາທີ ແລ້ວກໍຍ້າຍເນາະ. ເບິ່ງພີ່ນ້ອງ ເຈັບບາດໆ ແລ້ວສັ່ນ. ຜູ້ໃດອັນຮູ້ເດີວ່າວິທີປົວພໍບັນເທົານະ ແນະນຳເຮົາໄດ້ເດີວ່າຊື້ຢາອີ່ຫຍັງນະ. ສັ່ນ. ລອງແນະນຳເຮົາມາໄດ້ ບາງເທື່ອ FC ເພິ່ນເຫັນແລ້ວເພິ່ນຮູ້ຢາຮູ້ຫຍັງ. ອັນນີ້ໄດ້ພີ່ນ້ອງເປັນຄົນພາມາ. ເອົ້າ ສະບາຍດີ. ສະບາຍດີ. ມາຕະຫຼອດບໍ່ ມາລາວນີ້ກະ? ບໍ່ ເຫິງແລ້ວບໍ່ໄດ້ມາ. ແຕ່ກີ້ນະເຄີຍໄປຖ່າຍຢູ່ສອງສາມເທື່ອນີ້ແຫຼະ. ມາກັບບ່າວໃຈນຳພີ່ນ້ອງ. ແມ່ນ. ສາມຄົນມື້ນີ້ເຮົາເດີນທາງມາ. ຢູ່ນີ້ກະ ມັນ ຄັນວ່າໃກ້ມັນກະບໍ່ໄດ້ໃກ້ເນາະ. ແມ່ນ. ຄັນວ່າເຮົາຊິມາຕະຫຼອດມັນກະບໍ່ໄຫວ ຄ່ານ້ຳມັນຫັ້ນນະ. ດົນໆເຮົາມາຈອບລາວ. ເອົາ ສະບາຍດີ. ມາມື້ໜ້າແຫຼະ ອັນນັ້ນ ດຽວຊວນກັນໄປຖ່າຍຄລິບນຳກັນ. ລາວບໍ່ເຂົ້າໃຈພາສາລາວແມ່ນບໍ່? ບໍ່ໄດ້ ລາວເວົ້າບໍ່ໄດ້ແຫຼະ. ມາພີ້ແດ່ ມາແປໃຫ້ແດ່ ດຽວຊິຖາມເບິ່ງລາວ. ເຈັບນີ້ລາວເຈັບຕະຫຼອດບໍ່? ເຈັບຕະຫຼອດ. ແລ້ວນັ່ງແປັບໆ ແລ້ວກໍຍ້າຍ ນັ່ງແປັບໆ ແລ້ວກໍໄດ້ຍ້າຍແມ່ນບໍ່? ໂດຍ. ເປັນນີ້ລະເປັນຕັ້ງແຕ່ເກີດບໍ່? ແຕ່ເກີດລາວກໍບໍ່ຄ່ອຍເປັນແບບນີ້ ແຕ່ຕອນລາວ ກ່ອນລາວຊິເປັນກໍພໍ່ແມ່ຜິດກັນນະ ຜິດກັນຖຽງກັນ ແລ້ວກໍແບບໄປຕີໄປຕົບ ແລ້ວຕົກທີ່ເຮືອນນັ້ນນະ ພໍ່ແມ່ຖິ້ມລົງເຮືອນນະ. ໂອ້ ຄືເປັນແບບນັ້ນເນາະ ເປັນຕາຫົດຫູ່ໃຈຂະໜາດ. ພໍ່ແມ່ຜິດກັນ ຜິດກັນຄືມາລົງກັບລູກເນາະ. ແມ່ນ. ຖິ້ມລະລົງປະມານຈັກເດືອນຕອນລະເປັນ? ປະມານ 5 ເດືອນ. 5 ເດືອນຍັງບໍ່ໄດ້ຮູ້ອີ່ຫຍັງຊ້ຳເນາະ. ແມ່ນ. ພໍ່ແມ່ຜິດກັນ. ລາວເມື່ອຍມາກ ລາວເມື່ອຍ ລາວນັ່ງບ່ອນດຽວລາວເມື່ອຍ. ເມື່ອຍດຽວນີ້. ແມ່ນ. ຕ້ອງໄດ້ຍ້າຍຕະຫຼອດກັບນີ້. ແມ່ນ. ຈະຍ້າຍໂລດ ຍ້າຍໂລດ ບໍ່ເປັນຫຍັງ ຍ້າຍໂລດ. ລະເກຍເຈົ້າເຈົ້າ. ຄັນເຈັບແລ້ວລາວສັ່ນຄືກະປິຖ່າຍໃຫ້ພີ່ນ້ອງເບິ່ງຕອນແລກນັ້ນ. ມັນຊິບໍ່ຍາກບໍ່ ຄືສົມມຸດວ່າລາວປວດຍ່ຽວປວດຖ່າຍອີ່ຫຍັງເດ? ປວດຍ່ຽວປວດຖ່າຍ ແລ້ວກໍລາວຄານໄປພຸ້ນ ໄປຍ່ຽວໄປຖ່າຍຢູ່ພຸ້ນນະ ກົກໄມ້ ຢູ່ນີ້ບໍ່? ຂ້າງຫຼັງນີ້? ໂດຍ. ອີ່ຫຍັງເນາະ ພໍ່ແມ່ຄືອັນນັ້ນ ຜິດກັນພັດໄປລົງທີ່ລູກ. ລາວມີອ້າຍເອື້ອຍນ້ອງຢູ່ບໍ່? ບໍ່ມີ. ລູກຜູ້ດຽວ. ແມ່ນ. ແຕ່ວ່າດຽວນີ້ນະ ພໍ່ແມ່ລາວຢູ່ໃສ? ແມ່ນ. ແຕ່ກີ້ພໍ່ແມ່ລາວຢູ່ບ້ານແດນສະຫວັນ ແຕ່ດຽວນີ້ລາວຈັກໄປຢູ່ໃສ ບໍ່ຮູ້ ພໍ່ແມ່ລາວກໍຖິ້ມເລີຍນະ. ຕັ້ງແຕ່ປະລາວມື້ນັ້ນນະ ແມ່ນຖິ້ມເລີຍ. ແມ່ນ. ໄປກະໄດ້ບຸນນຳ ພີ່ນ້ອງເບິ່ງລາວຄານໄປ ຢູ່ຜູ້ສາວນຳ ຢູ່ບ້ານ ຄືແບບບໍ່ແມ່ນລູກເລີຍເນາະ ຄືບໍ່ແມ່ນລູກຕົວເອງເລີຍ. ໂດຍ. ແທນທີ່ຊິ ປີບໍ່ຊ່າງຊິເວົ້າເລີຍພີ່ນ້ອງ. ຈັກຈັ່ງໃດມັນໄປບາດດຽວເລີຍ ໄປກະ ນີ້ກະຫຼາຍ ເອີ ໂຕນລາວ. ຕັ້ງແຕ່ຜິດກັນມື້ນັ້ນແລ້ວກະປະກັນແຍກທາງກັນເລີຍ. ໂດຍ. ແມ່ກະ ທີ່ວ່າເປັນເນື້ອງອກທາງຫຼັງບັກໃຫຍ່ຊີ້. ແມ່ນະ ດຽວນີ້ຍັງຢູ່ບ້ານໃດນີ້? ແມ່ກໍຈັກຢູ່ບ້ານໃດບໍ່ຮູ້ ລາວຈັກລາວໄປໃສ ລາວກໍຖິ້ມເລີຍ ບໍ່ໄດ້ມາຢ້ຽມມາຢາມ. ພໍ່ເດ້ສະ? ພໍ່ລາວຕາຍແລ້ວ. ຕາຍແຕ່ດົນລະ? ຕາຍແຕ່ດົນແລ້ວ. ຕ່ຳຄືກັນນັ້ນອີກ. ເດັກລາວສັ່ນ. ຍາກເດ້ ຂະໜາດແບບໄປປົກກະຕິກະ ຄານປົກກະຕິກະຍັງຍາກຢູ່ແລ້ວ ບັດນີ້ລາວນັ່ງແປັບໜຶ່ງແລ້ວເຈັບ ມັນຕ້ອງໄດ້ຍ້າຍ ກະແຮ່ງຍາກອີກ. ໂດຍ. ວ່າຫຍັງເນາະ ພໍ່ແມ່ກະຈະຄືວ່າເຮັດປານນີ້ ລາວມາເຈີອີ່ຫຍັງທີ່ແບບບໍ່ເປັນຕາ ຕອນລາວເກີດມາປົກກະຕິທຸກຢ່າງແມ່ນບໍ່? ປົກກະຕິພັດ ຄືວ່າມາເຈີເລື່ອງແບບນີ້. ລາວນະອາຍຸຈັກປີລະ? ປະມານ 22 ປີ. 22 ມັນມາຢູ່ພີ້ ອັນໃດໂທໆ ເປົ້າຢູ່ພວກ ປະມານ 22 ປີ. ຊື່ອີ່ຫຍັງອັນນີ້? ຊື່ນາງຕາຫ້ວຍ. ຊື່ຫຍັງເກາະ? ຕາຫ້ວຍ. ຕາຫ້ວຍ. ໂດຍ. ຊື່ຕາຫ້ວຍ. ແຕ່ວ່າລາວເກີດນະ ລາວເກີດຢູ່ບ້ານໃດ? ຢູ່ບ້ານແດນສະຫວັນ ຢູ່ບ້ານປະຫຼາດ. ແດນສະຫວັນ. ໂດຍ. ລະບັດນີ້ເຈົ້າເຫັນລາວບໍ່? ເຫັນລາວຢູ່ໃສ? ແຕ່ກີ້ຂ້ອຍເນາະ ຂ້ອຍຢູ່ນຳລຸງນຳປ້າ ຢູ່ ແລະ ແຕ່ກີ້ແລະປ້າຂ້ອຍແລະໄປຕະຫຼາດເຊົ້ານະ ໄປຂາຍເຄື່ອງຂາຍຂອງ. ໂດຍ. ລາວ ແລະລາວບໍ່ມີລູກ ແລະລາວເຫັນຜູ້ຍິງຄົນນີ້ ເຂົາເຈົ້າເອີ້ນວ່າ ປ້າເຈົ້າຢາກໄດ້ບໍ່ລູກນະ? ລາວວ່າຢາກໄດ້ ຢາກໄດ້ ແລະລາວເອົາໄປລ້ຽງ. ເອົາໄປລ້ຽງ. ແລະຜູ້ລ້ຽງລາວນີ້ຕາຍໝົດແລ້ວດຽວນີ້. ແລະນ້ອງມາລ້ຽງແທນ. ກະສ່ຳວ່າປ້າຂອງເຈົ້າຫັ້ນ ເຈົ້ານະຢູ່ນຳປ້າເນາະ ຢູ່ນຳປ້າພັດເຫັນລາວນີ້ ເຫັນລາວບໍ່ມີລູກ ຢາກໄດ້ຜູ້ຍິງບໍ່? ແມ່ນ. ໄດ້ຜູ້ຍິງລະເອົາມາລ້ຽງ ອາໄສເອົາມາລ້ຽງ ພັດ ໂດຍ ຜູ້ລ້ຽງດຽວນີ້ຫັ້ນເສຍແລ້ວ. ໂດຍ. ສຽງຈັກຈັ່ນດັງຂະໜາດ ຜູ້ລ້ຽງຫັ້ນເສຍ ແລ້ວບັດນີ້ຈຳເປັນ ກະສ່ຳວ່າລາວນະເປັນນ້ອງຮັກເຈົ້າເນາະ. ໂດຍ. ກໍແບບນັ້ນ ສ່ຳພີ່ນ້ອງກັນ ສ່ຳອ້າຍນ້ອງກັນຫັ້ນແຫຼະ. ໂດຍ. ບັດນີ້ລະຕາຍແລ້ວ ລະເອົາມາລ້ຽງ ກໍເອົາມາຢູ່ບ້ານນີ້ນຳ. ໂດຍ. ຈັກປີແລ້ວມາຢູ່ບ້ານນີ້? ລາວນີ້ບໍ່? ແມ່ນ. ເອົາມາແຕ່ພຸ້ນ ຕັ້ງແຕ່ 5 ເດືອນ ແລ້ວກໍຈົນເທົ່າລາວຮອດ 22 23 ປີ. ປ້າ ຕັ້ງແຕ່ລາວອັນນັ້ນພຸ້ນ. ໂດຍ. ຕັ້ງແຕ່ຕອນໂຍນມາແລ້ວກໍເອົາມາລ້ຽງ ຄືວ່າເປັນແບບນັ້ນ ໂຍນແລ້ວກໍຖິ້ມເລີຍແມ່ນບໍ່? ບໍ່ໄດ້ເບິ່ງເລີຍ. ຖິ້ມ ບໍ່ໄດ້ເບິ່ງ. ຈັກເປັນແນວໃດກໍບໍ່ຮູ້ເລີຍ. ບໍ່ຮູ້. ຈິດໃຈເນາະ ເຮັດດ້ວຍອີ່ຫຍັງ. ເອົາໄດ້ຊິລະ ທີ່ວ່າກໍລາວກໍຖືວ່ານັ້ນແຫຼະ ບໍ່ແມ່ນພໍ່ບໍ່ແມ່ນແມ່ ລາວກໍຍັງເອົາມາລ້ຽງ. ເຈົ້າກໍມີລູກມີເຕົ້າບໍ່? ໂດຍ ມີລູກສາມຄົນ. ລູກສາມຄົນ. ໂດຍ. ໃຫຍ່ລະ? ເດ້ ຜູ້ຍິງ. ໂດຍ. ທຸກຂະໜາດ ລາວຂຶ້ນເຮືອນຂຶ້ນຊານເອງໄດ້ບໍ່? ໄດ້ ລາວຂຶ້ນເບື້ອງນັ້ນ ຂັ້ນໄດເບື້ອງນັ້ນ. ຂຶ້ນເບື້ອງນັ້ນ. ໂດຍ. ດົນບໍ່ລາວຂຶ້ນນີ້? ດົນ ຢາກເກືອບຮອດຊົ່ວໂມງ ເກືອບຊົ່ວໂມງ. ເກືອບຮອດຊົ່ວໂມງ. ແມ່ນ. ຄິດຊະວ່າບັດຂຶ້ນ ລົງນີ້ດົນບໍ່ ບັດລາວລົງ? ລົງກໍບໍ່ດົນປານໃດ. ລົງກໍບໍ່ດົນ. ລົງສະບາຍໜ້ອຍໜຶ່ງ. ລາວເຄີຍບໍ່ ເຄີຍຕົກບໍ່? ເຄີຍຕົກ. ຕົກອີກ. ບັດລົງນະ ລາວລົງຂ້າງໃດ? ທາງນີ້ບໍ່ ຫຼືທາງນັ້ນ? ທາງນັ້ນ. ລົງທາງນັ້ນ. ຕົກ ບໍ່ໄດ້ເປັນຫຍັງອີກຕິ? ຕົກນະ. ເອີ ບໍ່ໄດ້ເປັນ ໄດ້ເຈັບ. ມີແຕ່ເຈັບ ມີບາດຕີນນັ້ນຊື່ໆ. ຫຼາຍເທື່ອຢູ່ບໍ່ລາວຕົກນີ້? ສອງສາມເທື່ອ. ສອງສາມເທື່ອ. ລົງມາຖ່າຍ ລົງມາເບົານີ້? ໂດຍ ລົງມາຖ່າຍມາເບົາ. ບາງເທື່ອກໍກາງຄືນລາວປວດທ້ອງ ປວດທ້າຍ ແລ້ວກໍຄານລົງມາແລ້ວ. ຄານລົງມາພີ່ນ້ອງ. ອັນນີ້ແມ່ນບໍ່ທາງລາວໄປນີ້? ໂດຍ. ລາວມີບ່ອນລາວ. ຄັນວ່າຊິເຂົ້າປ່ານີ້ ໂອ້ ກໍຊິເບິດມື້ ກໍຄືຊິບໍ່ຮອດແມ່ນບໍ່? ໂດຍ. ເຂົ້າປ່ານະ ກໍຢ້ານເບິດມື້ດີ. ແຕ່ຢູ່ນີ້ນະ ປ່າກໍໄກອີກແມ່ນບໍ່? ໂດຍ. ບໍ່ມີຫ້ອງນ້ຳບໍ່? ນ້ຳຫ້ວຍ ກໍເລ່ນນ້ຳຫ້ວຍ. ແຕ່ກີ້ລາວກໍຄານທາງນີ້ແຫຼະ. ຄານໄປລົງອາບນ້ຳຫ້ວຍ. ຄານລົງນີ້ໄປອາບນ້ຳຫ້ວຍ. ສຽງຈັກຈັ່ນມາດັງເດ້ ເຮົາຊິໄດ້ຍິນສຽງຢູ່ບໍ່ເດ້? ເວົ້າພາສາລາວເທິງກໍຍັງບໍ່ຮູ້ ຂະໜາດພາສາຕົວເອງເນາະ. ໂດຍ. ພາສາລາວ ບາງຄຳກໍຮູ້ ບາງຄຳກໍຮູ້ຢູ່ ບໍ່ໄດ້ແຈ້ງລາວເວົ້າ ຮູ້. ພາສາລາວນີ້ກໍຊິບໍ່ໃຫ້ເວົ້າເລີຍເນາະ. ໂອ້ ບໍ່ຮູ້ເລີຍແມ່ນບໍ່? ບໍ່ເປັນເລີຍພາສາລາວ. ອີກຢ່າງນະ ຄືສົມມຸດຄືພວກເຈົ້າຢູ່ໃນເຂດແບບນີ້ນະ ຄົນທີ່ວ່າໄດ້ເຂົ້າໂຮງຮຽນຈັ່ງໄດ້ພາສາລາວ ແລ້ວກໍຄົນທີ່ໄປຂາຍເຄື່ອງຢູ່ຕະຫຼາດເນາະ. ໂດຍ. ຂາຍເຄື່ອງຕາມນອກຈັ່ງໄດ້ຫັ້ນ. ບັດນີ້ລາວບໍ່ໄດ້ໄປອອກສູ່ໂລກພາຍນອກເລີຍ. ລາວກໍອັນນັ້ນຢູ່ບໍ່? ລາວກໍມີໝູ່ມາຫຼິ້ນນຳຢູ່ບໍ່? ໂດຍ ມີໝູ່ເດັກນ້ອຍນີ້ແຫຼະ ຫຼິ້ນນຳເດັກນ້ອຍ ມາຫຼິ້ນນຳລາວ. ບາງເທື່ອກໍໝູ່ຄົນສ່ຳກັນກັບລາວນີ້ ໄປຫຼິ້ນຄູ່ມື້ຄູ່ຄືນ ກໍໄປຫຼິ້ນ ຈະໄປຫຼິ້ນ 7 8 ໂມງ ເຂົາເຈົ້າກໍເມືອນອນ. ທີ່ວ່າກໍເຂົາເຈົ້າມາກວນລາວ ມາແກ້ງລາວແມ່ນບໍ່? ແມ່ນ ມາກວນ ມາແກ້ງ ມາຫຍອກ ມາຫຼິ້ນ. ກໍໄຄຢ່າງໜຶ່ງນະ ເຖິງຊິເປັນໂຕຕະຫຼົກໃຫ້ເຂົາເຈົ້າ ແຕ່ວ່າລາວກໍໄດ້ຫົວໄດ້ເວົ້ານຳເຂົາເຈົ້າ. ໂດຍ ໄດ້ຫຼິ້ນນຳເຂົາເຈົ້າ. ໂດຍ ຖ້າວ່າເຂົາເຈົ້າບໍ່ມາແກ້ງແບບນີ້ກໍຈັກໃຜຊິມາຫຼິ້ນນຳເນາະ. ໂດຍ ບໍ່ມີຜູ້ເວົ້າ ບໍ່ມີຜູ້ລົມນຳ. ໂດຍ ແບບນີ້ກໍສ້າງຄວາມສຸກອີກແບບໜຶ່ງ ທີ່ວ່າກັບໝູ່ທີ່ວ່າມາຫຼິ້ນນຳແທ້ໆ ບໍ່ໄດ້ມາກວນນີ້ກໍມີບໍ່? ບໍ່ມີຜູ້ມາຫຼິ້ນກໍມີ. ໃຄແນ່ຊະ ເບິ່ງລາວ ຜູ້ນີ້ກໍເປັນ ທີ່ວ່າກໍເປັນອ້າຍ ຫຼືວ່າເປັນພີ່ນ້ອງກັນນັ້ນແຫຼະ ແຕ່ບໍ່ແມ່ນພີ່ນ້ອງແທ້ໆເນາະ. ປ້າຂອງອ້າຍລາວນະເອົາມາລ້ຽງຢູ່ຊື່. ເຈົ້າຊື່ຫຍັງກໍລືມຖາມ? ລາວນະຊິເຂົ້າຫ້ອງນ້ຳເນາະ ພຸ້ນຫ້ອງນ້ຳລາວຢູ່ທາງພຸ້ນ. ໂດຍ ເຈົ້າຊື່ວ່າແນວໃດ? ຊື່ນ້ອງວະ? ແມ່ນ ຊື່ພັນລະນາ. ອັນໃດກໍ? ພັນລະນາ. ພັນລະນາ. ໂດຍ ຢູ່ບ້ານນີ້ ເຈົ້າຢູ່ແຕ່ເກີດບໍ່ ຢູ່ບ້ານໂຕນີ້? ໂດຍ ຢູ່ແຕ່ເກີດ. ຈະເຫັນມື້ນີ້ກໍອີ່ຕົນແມ່ນບໍ່? ໂດຍ ອີ່ຕົນ. ຄັນວ່າບໍ່ລ້ຽງນີ້ ຈັກວ່າຊິໃຊ້ຊີວິດແບບໃດເນາະ. ໂດຍ ອັນນ່າ ອ້າຍຖາມແດ່ ລາວນະເຄີຍໄປເຊໂປນ ເຄີຍໄປບໍ່? ບໍ່ເຄີຍ. ເຊໂປນບໍ່ເຄີຍ. ບ້ານດົງນີ້ລາວກໍໄປບໍ່? ລາວກໍບໍ່ເຄີຍໄປ ບໍ່ເຄີຍໄປໃສ. ບໍ່ເຄີຍເລີຍ. ໂດຍ ທີ່ວ່າກໍເກີດມາກໍຢູ່ແຕ່ໃນບ້ານນີ້. ແມ່ນ ໄປໃສກໍບໍ່ໄດ້ແລ້ວ ເປັນຄົນພິການແບບນີ້. ແຕ່ລະມື້ຫັ້ນລາວອັນນັ້ນແມ່ນບໍ່? ຄານໄປຢູ່ແຖວນີ້ນີ້ ບໍລິເວນນີ້. ບາງມື້ກໍເຂົາເຮັດດອງຢູ່ໃນບ້ານນີ້ ລາວຢາກໄປເບິ່ງ ລາວກໍຄານໄປເບິ່ງ ລາວຢູ່ເທິງພຸ້ນ. ເທື່ອຊິຮ້ອນເນາະ. ໂດຍ ຄັນບໍ່ມີດອງບໍ່ມີຫຍັງ ລາວກໍຄານໄປຫຼິ້ນແຖວນີ້. ໄປແຕ່ເຂດແມ່ນບໍ່? ແມ່ນ ເຂົາຈະເປີດເພງເປີດຫຍັງກໍຢາກໄປມ່ວນນຳ. ໂດຍ ແຕ່ວ່າໃຊ້ຊີວິດຄືຄົນປົກກະຕິບໍ່ໄດ້. ແຕ່ອີ່ຕົນລາວເນາະ. ອີ່ຕົນ. ຖ້າສົມມຸດວ່າເຈົ້າບໍ່ອັນນັ້ນ ເຈົ້າບໍ່ໄດ້ເອົາລາວມາລ້ຽງຕໍ່ ຈັກຊິຢູ່ແບບໃດເນາະ. ໂດຍ ພໍ່ແມ່ກໍເຄີຍບໍ່ ເຄີຍມາຢາມຢູ່ບໍ່? ບໍ່ເຄີຍ. ບໍ່ເຄີຍມາຫາເລີຍ. ໂດຍ ຈັກເຂົາເຈົ້າຄິດແບບໃດເນາະ ຕິດຕໍ່ອີ່ຫຍັງກໍບໍ່ໄດ້ເຄີຍຕິດຕໍ່ມາເລີຍ. ບໍ່. ປານບໍ່ແມ່ນລູກຕົວເອງເນາະ. ເອົາໄປເອົາມາເຈົ້ານະ ເປັນແຄ່ຄົນອື່ນກໍຍັງມາໄດ້ດູແລ ຍັງມາໄດ້ຮັບຜິດຊອບລາວ. ໂດຍ ທີ່ແທ້ນະ ພາລະຄອບຄົວລາວກໍມີ. ເຈົ້ານະ ປົກກະຕິເຮັດຫຍັງກໍເຮັດໄຮ່ບໍ່? ເຮັດໄຮ່. ເຮັດໄຮ່ ນາກໍໄດ້ເຮັດບໍ່? ນາມີຢູ່ ແຕ່ບໍ່ມີນ້ຳ ບໍ່ໄດ້ເຮັດ. ເຮັດໄຮ່ຢູ່ພູ. ເຮັດແຕ່ໄຮ່. ກຸ້ມກິນຢູ່ບໍ່ເຂົ້າເຈົ້າ? ກໍບໍ່ກຸ້ມ. ຫຼາຍຄົນ. ຫາເງິນແຕ່ລະມື້ນີ້ກໍຊື້ເຂົ້າກິໂລເອົາກິນ. ໄດ້ແລ້ວບໍ່ ສະບູອາບ ເຂົ້າກິໂລມາກິນ. ຂ້ອຍເຫັນແລ້ວຂ້ອຍບໍ່ຊ່າງຊິວ່າອີ່ຕົນລາວກໍໄດ້ນະ. ອີ່ຕົນ. ຄົນແຄ່ອາຍຸ 5 ເດືອນມາເຈີເລື່ອງທີ່ມັນບໍ່ເປັນຕາຈັກໜ້ອຍ ພໍ່ແມ່ຜິດກັນ ຕີກັນ ເອົາມາລົງທີ່ລູກ ໂຍນລົງເຮືອນເນາະ. ໂດຍ ສູງບໍ່ເຮືອນເຂົາເຈົ້ານະ? ກໍຈະສູງສ່ຳນີ້ນະ. ໂອ້ ປະມານສ່ຳນີ້ມັນກໍສູງເຕີບນະ. ເດັກນ້ອຍ 5 ເດືອນ ບັດນີ້ນະ ສະໝອງມັນກະແທກກັບພື້ນ. ແມ່ນ. ແລ້ວມັນກາຍເປັນເປ້ຍເນາະ. ໂດຍ ພາສາທີ່ເຈົ້າເອີ້ນເປັນເປ້ຍແມ່ນບໍ່? ໂດຍ ເປັນເປ້ຍ ຄັນວ່າອັນນັ້ນກໍເປັນງ່ອຍ ອັນນັ້ນເປັນງ່ອຍ. ພັດມືຕີນລາວໃຊ້ງານໄດ້ຢູ່ບໍ່? ໃຊ້ໄດ້ແຕ່ເບື້ອງດຽວ. ມືໃຊ້ໄດ້ເບື້ອງດຽວ ຕີນເດ້? ຕີນບໍ່ໃຊ້ບໍ່ໄດ້. ຕີນໃຊ້ບໍ່ໄດ້. ມືເບື້ອງໜຶ່ງກໍໃຊ້ງານບໍ່ໄດ້ ໃຊ້ໄດ້ແຕ່ເບື້ອງດຽວ. ອາໄສກິນເຂົ້າກິນນ້ຳ ເຮັດຫຍັງກໍເຮັດແຕ່ເບື້ອງດຽວນັ້ນແຫຼະ. ເບື້ອງດຽວໝົດເລີຍ. ໂດຍ. ເປັນເພາະວ່າແລ້ວ ບັດລາວຂຶ້ນເຮືອນຂຶ້ນຫຍັງມັນຈັ່ງຍາກເນາະ. ໂດຍ. ຄືໄປຕົນລາວ ໃຜແຕ່ລາວກໍ ໃຜແຕ່ຍັງມີເດັກນ້ອຍໃນບ້ານນີ້ ຖ້າບໍ່ມີເດັກນ້ອຍມາຫຼິ້ນນີ້ ໂອ້ ລາວແຮ່ງຊິຄິດຫຼາຍນະ. ລາວເຄີຍເວົ້າບໍ່? ເຄີຍເວົ້າ ເຄີຍຈົ່ມຫາພໍ່ຫາແມ່ຢູ່ບໍ່? ບໍ່ເຄີຍ ລາວກໍບໍ່ຮູ້ພໍ່ແມ່ເລີຍ. ທີ່ວ່າກໍດີແລ້ວ ທີ່ວ່າລາວບໍ່ຮູ້ເນາະ ຄັນວ່າລາວຮູ້ລາວແຮ່ງອັນນັ້ນ ແຮ່ງຄິດຫຼາຍ. ໂດຍ. ອີກຢ່າງຫັ້ນ ລາວບໍ່ຮູ້ຊ້ຳວ່າພໍ່ແມ່ໜ້າຕາເປັນແບບໃດ. ລາວບໍ່ຮູ້. ເບິ່ງຈິດໃຈຄົນເປັນພໍ່ເປັນແມ່ເຮັດກັບລູກຕົວເອງໄດ້ຮອດປານນັ້ນ. ເຄີຍເຫັນ ເຈົ້າເຄີຍເຫັນບໍ່? ຢູ່ບ້ານນີ້ກໍຈະເຮັດແບບນີ້ກັບລູກ? ບໍ່ເຄີຍ ມີແຕ່ຕົບຕີນະເຄີຍຢູ່ ແຕ່ ຕົບຕີ ເຮັດແບບນີ້ໂຍນລົງເຮືອນລົງຊານນີ້ບໍ່ເຄີຍເຫັນ. ມັນເປັນເລື່ອງປົກກະຕິຢູ່ແລ້ວ ທີ່ລູກສອນລູກເດ້. ແມ່ນ ຜູ້ໃດກໍຕ້ອງໄດ້ຕີ ຕ້ອງໄດ້ສອນ ແມ່ນ ຕ້ອງໄດ້ຮ້າຍ ແຕ່ວ່າອັນນີ້ມັນແຮງເກີນຄວາມຈຳເປັນເນາະ. ໂດຍ. ກໍພີ່ບໍ່ຊ່າງຊິວ່າເລີຍ ສ່ວນວ່າບໍ່ມີຄວາມເປັນຄົນຈັກໜ້ອຍເລີຍ ເກີດລູກຕົວເອງອອກມາແລ້ວ ມາທຳລາຍຊີວິດຄົນຄົນໜຶ່ງ ແລ້ວກໍຖິ້ມປະໄວ້ອີກ ແມ່ກໍຈະມີຄວາມສຸກຫຼືບໍ່ດຽວນີ້ນະ? ຈັກບໍ່ຮູ້ເລີຍ ແມ່ກໍບໍ່ເຫັນມາຢ້ຽມຢາມລູກ. ເຂົາຢ້ານບໍ່ໄດ້ຄິດເຖິງລູກຕົວເອງຊ້ຳ ຄິດວ່າບໍ່ໄດ້ມີຊ້ຳ ມື້ນີ້ນະ. ຄັນຍັງມີຄວາມເປັນຄົນກໍຊິມາຕາມຫາລູກ ມາຊອກເບິ່ງລູກແລ້ວແຫຼະ. ລາວກໍໄດ້ໄປຫາໝໍຢູ່ບໍ່? ຕະກີ້ລາວເຄີຍເປົ່າຢູ່ ເຂົາປົວມາເລີຍ ປົວຈັ່ງໃດກໍບໍ່ດີ 2-3 ປີປົວລາວກໍບໍ່ໄດ້ ແຕ່ເກີດນະ ແຕ່ເປັນແບບນີ້ກໍປົວ ຈົນເທົ່າ ອາຍຸລາວແຕ່ນ້ອຍຈົນຮອດ 10 ປີ ປົວແລ້ວກໍບໍ່ເຊົາບໍ່ຫາຍ. ບໍ່ແມ່ນວ່າຫາກໍປົວ ປົວຕັ້ງແຕ່ລາວຍັງນ້ອຍພຸ້ນ. ແມ່ນ. ປົວແຕ່ດົນມັນກໍ ປົວແຕ່ຍັງເຂົາເຈົ້າເອົາມາລ້ຽງ ເຂົາເຈົ້າເອົາມາລ້ຽງຮອດເຮືອນແລ້ວ ລາວຮູ້ສະພາບແບບນີ້ແຫຼະ ເຂົາເຈົ້າປົວ ໂດຍ ຈົນຮອດອາຍຸ 10 ປີກໍຍັງບໍ່ຫາຍ ບໍ່ດີ. ປົວກໍໝົດເງິນກໍບໍ່ແມ່ນນ້ອຍໆ ມັນວ່າຍັງບໍ່ດີ. ໂອ້ ໝົດເງິນກໍບໍ່ນ້ອຍ ລາວ ແຕ່ກີ້ປ້າເຮົາຜູ້ລ້ຽງລາວ ຂາຍງົວຂາຍຄວາຍ ຂາຍແບ້ເລີຍ ໄປປົວແລ້ວໄດ້ລູກສາວເດ້. ປົວຢາກໃຫ້ລາວເຊົາ ແຕ່ກໍບໍ່ເຊົາ ຈົນຜູ້ລ້ຽງປ້າຂອງລາວນີ້ກໍຈົນຕາຍປະ. ໂດຍ. ຂາຍງົວຂາຍຄວາຍ ບໍ່ແມ່ນນ້ອຍໆເນາະ. ໂດຍ. ປົວ ແຕ່ວ່າລາວຈະໄດ້ລູກສາວ ເພິ່ນກໍຖືວ່າໃຈບຸນຂະໜາດໃດເນາະ. ເຫັນແບບນີ້ກໍລາວອີ່ຕົນລາວກໍເອົາມາລ້ຽງ. ລາວກໍກິນເຂົ້າກິນນ້ຳປົກກະຕິບໍ່? ລາວກິນປົກກະຕິຢູ່. ກິນໄດ້ປົກກະຕິ ຄືເຈົ້າກິນຫຍັງລາວກິນໄດ້ເບິດຕິ? ໂດຍ. ດຽວຈັກໜ້ອຍຫາເບິ່ງໝີ່ ຫາເບິ່ງປາກະປ໋ອງມາໃຫ້ລາວພ້ອມ. ມື້ນີ້ນະຂ້ອຍມາ ບ່າວບ້ານນອກເພິ່ນພາມາ ມາເບິ່ງຊື່ໆ ແຕ່ວ່າມື້ໜ້າກໍຊິໄດ້ເຂົ້າມາໃໝ່ ຄັນວ່າໄດ້ເຄື່ອງໄດ້ຂອງກໍຊິເອົາມາໃຫ້. ໂດຍ. ແຕ່ວ່າໄກເດ້ ຢູ່ນີ້ຈາກບ້ານຢູ່ຂ້ອຍ ຂຶ້ນໄປອີກໜ້ອຍດຽວກໍຮອດຫວຽດແລ້ວເນາະ. ໂດຍ. ຍັງຈັກກິໂລໜຶ່ງກໍຮອດຫວຽດແຫຼະ. 3-4 ກິໂລແມັດກໍຮອດ. 3-4 ກິໂລ ບໍ່ທັນຮອດ 5 ກິໂລ ຮອດຫວຽດແລ້ວພີ່ນ້ອງ. ອັນນີ້ມັນຕິດກັບຫວຽດແລ້ວ. ໂອ້ ຫ່າງຈາກບ້ານເຮົາປະມານ 70 ກິໂລ ໝ່ອງພຸ້ນແຫຼະ 60-70 ພຸ້ນລະ. ໂດຍ. ເຂົ້າມານີ້ກໍຊິມາ ໄດ້ມາຈອບຫຼາຍເທື່ອຢູ່ດອກ ຂ້ອຍບໍ່ຮູ້ເດ້ ເພາະວ່າບໍ່ໄດ້ມາເລາະ ຖ້າເລາະເຮົາກໍບໍ່ໄຫວ ມັນໄກແຮງ. ພໍດີເພິ່ນພາມາ ຍັງໄດ້ມານີ້ນະ. ໂດຍ. ກໍຖືວ່າຄັນມີຄົນຊ່ອຍນ້ອງກໍຖືວ່າເປັນບຸນຂອງນ້ອງນະ. ໂດຍ. ທຸກມາດົນແລ້ວ ທຸກມາຕັ້ງແຕ່ເກີດແລ້ວ. ມື້ນີ້ບໍ່ໄດ້ໄປເຮັດໄຮ່ເຮັດສວນບໍ່? ມື້ນີ້ກໍນ້ອງກໍໄປແປງລົດຮັບຈ້າງເຂົາເຈົ້າຢູ່ບ້ານເຟືອງ. ໄປແປງຮັບຈ້າງເຂົາເຈົ້າ. ໂດຍ. ຮັບຈອບເນາະ. ດຽວຂ້ອຍໄປຖາມເບິ່ງລາວໜ້ອຍໜຶ່ງນະ. ໂດຍ. ຕອນແລກນະເຫັນເຮົາຖ່າຍເຈົ້າຢູ່ພຸ້ນນະ ບໍ່ແມ່ນອີ່ຫຍັງໃດເນາະ ເຈັບຂາແມ່ນບໍ່? ເອີ ເຈັບ. ເຈັບລະຍ້າຍ ລະຍ້າຍພຸ້ນແຫຼະພີ່ນ້ອງ ອ້ອມມາກໍຈົນມາຮອດພີ້. ເຈົ້າ. ແມ່ນ ຂໍອະນຸຍາດ ດຽວຈະໄປຕັກເຂົ້າຕັກຫຍັງມາໃຫ້ເພິ່ນ. ດຽວໄປເອົາຂອງກິນມາໃຫ້ກ່ອນ. ເອີ ກິນເຂົ້າໄປ. ກິນເຂົ້າແລ້ວບໍ່ແມ່? ຈະໂດຍລະ. ເອີ ກິນເຂົ້າກັບແຈ່ວ. ກິນກັບແຈ່ວ. ເອີ. ແຊບບໍ່? ແຊບ. ກິນບໍ່ໝີ່? ປາກະປ໋ອງກິນບໍ່? ຈ້າບໍ່? ປາປ໋ອງ. ປາກະປ໋ອງໝີ່. ເນາະ. ຍາກບໍ່? ຍາກບໍ່ບັດຈະໄປຖ່າຍນະ? ໄມ່ເຫັນຖ່າຍ. ເມື່ອຍບໍ່ໄປນະ ຮອດພຸ້ນ? ອັນນັ້ນມາພີ້ ມາແປໃຫ້ນະ. ເວົ້າກັບລາວ ເຂົ້າໃຈບາງຄຳ ບາງຄຳກໍບໍ່ເຂົ້າໃຈແມ່ນບໍ່? ຍາກບໍ່ບັດລາວໄປຖ່າຍນະ? ຍາກ. ລອງຖາມລາວເບິ່ງດູ ເມື່ອຍບໍ່ໄປຮອດພຸ້ນ? ຈະບອກ ເປົ້າຊິກຸກະກະແທ້. ເມື່ອຍ ເມື່ອຍ ເພື່ອຊິຂ້າມໄປຮອດພຸ້ນກະ ລາວພັກຈັກເທົ່າໃດເທື່ອແລ້ວ ເພື່ອໄປຮອດບັ້ນທ້າຍເບົາ. ບາງເທື່ອກະ ຄັນເວົ້າແນວນັ້ນກະ ໄປຮອດພຸ້ນກະ ບາງເທື່ອກະ ຖ່າຍໄປນຳທາງເລີຍ ບາງເທື່ອກໍບໍ່ຮອດແມ່ນບໍ່? ໂດຍ ແຕ່ບາງເທື່ອກໍຈົນເຊົາ ເຊົາປວດ. ແມ່ນ. ຊົ່ວມັນຊິຮອດເດ້ພີ່ນ້ອງ. ໂອ້ ທຸກເນາະ. ບັດນີ້ໄຄແຕ່ອັນນີ້ມັນຍັງຍາມແລ້ງ ມັນແດດເນາະ. ຄັນຍາມຝົນນີ້ເປັນແນວໃດນີ້? ຍາມຝົນກໍລາວຂ້າມໄປພຸ້ນເລີຍ ຖ່າຍໜັກຖ່າຍເບົາຂ້າມໄປພຸ້ນ. ລອງຖາມລາວເບິ່ງ ຍາມຝົນກັບຍາມຮ້ອນນີ້ ໂຕໃດຍາກກວ່າກັນ? ລອງຖາມລາວໃຫ້ແດ່. ໂອ້ຍ ຍາມເມຍກັບຍາມພວກໂຕະ ຍາມແລະກັດເຮົານີ້ ກັດນີ້ເລີຍ ຍາກເນາະ ຍາກໝົດ. ແຕ່ວ່າຄັນວ່າຍາມຝົນນີ້ມັນເປື້ອນແມ່ນບໍ່? ຝົນຕົກແລ້ວມັນເປັນຂີ້ຕົມບໍ່ເດ້ພີ່ນ້ອງ ທາງໄປນັ້ນ ຂີ້ຕົມແລ້ວເປື້ອນ. ສິ້ນລາວນະ ຊິວ່າລາວມີສິ້ນຈັກຜືນດຽວນີ້? ລະບໍ່ ສອງສາມຜືນ. ສັ່ນມາອີກລະ ສັ່ນມາແລ້ວຕ້ອງໄດ້ຍ້າຍລະ. ມີສິ້ນຢູ່ສອງສາມຜືນດຽວນີ້ ແຕ່ວ່າມັນຊັກ ຊັກກໍມັນກໍບໍ່ອອກແລ້ວແມ່ນບໍ່? ລາວເກືອກຢູ່ກັບພື້ນ ເກືອກນຳຂີ້ດິນນີ້ 24 ຊົ່ວໂມງ ນອກຈາກວ່າຕອນນອນເນາະ. ໂດຍ ຊັກເຄື່ອງຊັກຂອງ ໃຜເປັນຄົນຊັກໃຫ້ລາວ? ລາວຊັກເອງ. ໂອ້ ຊັກຢູ່ນີ້ຢູ່ນັ້ນ ຊັກເອງກໍໄດ້ອີກ? ໄດ້ ຊັກໄດ້ແຕ່ມືເບື້ອງດຽວ. ຊັກໄດ້ແຕ່ເບື້ອງດຽວໜຶ່ງ. ໂອ້ ດຽວຂ້ອຍມາມື້ໜ້າແລ້ວຂ້ອຍຊິຊື້ສິ້ນມາຕື່ມໃຫ້ລາວ ແຕ່ຊິບອກບໍ່ໃຈຊື້ສິ້ນ ແລ້ວກໍຊື້ເຄື່ອງຊື້ຂອງມາໃຫ້ລາວເລັກໆນ້ອຍໆ. ຄັນວ່າມີຜູ້ໃຫຍ່ໃຈດີ ຢາກເອົາເຄື່ອງໃຫ້ຂອງໃຫ້ລາວ ແລ້ວເຮົາກໍຊິໄດ້ເດີນທາງເອົາມາໃຫ້ ເພາະວ່າຄັນມາຖີ່ໆ ຕະຫຼອດມາເອງ ເຮົາກໍບໍ່ໄຫວຄ່ານ້ຳມັນດອກ. ຄັນວ່າເຮົາມາບໍ່ມີແນວຕິດໄມ້ຕິດມື ມັນກໍກະເທີນຫັ້ນນະ ຊິມາໃຫ້ລາວກໍມັນກໍໄກແດ່. ນອກຈາກວ່າມີໝີ່ ມີປາກະປ໋ອງອີ່ຫຍັງເລັກໆນ້ອຍໆ ພໍໄດ້ໃຫ້ລາວກໍຍັງໄຄ. ອັນນີ້ເຮົາຫາກໍໄປຊື້ໝີ່ໄວ້ມື້ກີ້ນີ້ ເພາະວ່າເຮົາຫາກໍແຈກກໍຈະເບິດເດ້ພີ່ນ້ອງ. ຫິວເຂົ້າແລ້ວບໍ່ນີ້? ກິນເຂົ້າ ກິນເຂົ້າ. ອາບນ້ຳອາບໃນກໍໃຊ້ສະບູຢູ່ບໍ່? ບໍ່ ບໍ່ໄດ້ໃຊ້. ບໍ່ໃຊ້. ມີຢູ່ບໍ່ສະບູ? ບໍ່ ບໍ່ມີ. ອາຍຸ ອໍ ລະເຈັບມາເລີຍນະ. ບໍ່ມີລະພີ່ນ້ອງ ຂຶ້ນມາເປັນບາດ. ຢ່າເຮັດແບບນີ້ເດີ ຢ່າພາກັນເຍີ້ຍລາວ. ບັດລາວເຈັບແບບນີ້ລະບໍ່ພາກັນເຍີ້ຍ ກໍຈະເຍີ້ຍລາວ ທັງຢາກຮ້າຍແດ່ ທັງເຈັບແດ່. ຊິວ່າແນວໃດ ເສັ້ນມັນເຄັ່ງເນາະ ນັ່ງດົນແລ້ວມັນເຄັ່ງ ແລ້ວມັນສັ່ນ ມັນເຄັ່ງມາແລ້ວມັນເຈັບຂຶ້ນມາເປັນບາດ ເອັນມັນຈ່ອງຫັ້ນນະພີ່ນ້ອງ. ນີ້ແຫຼະ ເດັກນ້ອຍເຍີ້ຍລາວ ທັງຢາກຮ້າຍທັງເຈັບ ເຂົາກໍກວນເຍີ້ຍແບບນີ້ຕະຫຼອດແມ່ນບໍ່? ຄັນວ່າແບບນີ້ກໍມັນກໍບໍ່ຄວນປານໃດ ຄັນເຍີ້ຍຕອນລາວເຈັບນີ້. ຄັນວ່າຫຼິ້ນຕາມປົກກະຕິຫັ້ນບໍ່ເປັນຫຍັງ ອັນນັ້ນ ເພາະລາວໄດ້ມ່ວນໄດ້ຫົວ. ຄືແບບນີ້ລາວບໍ່ໄດ້ມ່ວນເດ້. ມີໝູ່ຢູ່ບໍ່? ມີ. ມີໝູ່ຈັກຄົນ? ຄົນ. ຈັກຄົນໝູ່? ໜຶ່ງ ສອງ ສາມ ຈັກຄົນ? ສາມ. ສາມຄົນ. ຊື່ອີ່ຫຍັງໝູ່ນະ? ຊື່ວ່າແນວໃດ? ຈື່ຢູ່ບໍ່? ຊື່ ເບດ. ຊື່ຫຍັງ? ເບຍ. ເບຍ. ມອນ. ມອນ. ສອງຄົນ. ໂອ້ ສອງຄົນ ບໍ່ແມ່ນສາມ. ເຖົ້າຢາ. ຢາ ເຖົ້າຢາ. ນີ້ເຕ. ແຕ່ວ່າລາວກໍຫຼິ້ນ ຄືວ່າແລ້ວ ຫຼິ້ນກໍໄດ້ຫຼິ້ນແຕ່ກັບເດັກນ້ອຍອັນນີ້ ແຕ່ວ່າຜູ້ອື່ນນັ້ນສ່ວນຫຼາຍມີແຕ່ແກ້ງຢ່າງດຽວ. ໝູ່ແທ້ມີສາມຄົນ ໃຜແຕ່ຍັງມີຄົນຫຼິ້ນນຳລາວ. ໂອ້ ຂ້ອຍເຫັນແລ້ວຂ້ອຍອີ່ຕົນລາວ. ທີ່ວ່າກໍແຕ່ຂ້ອຍໄປມານີ້ເກືອບໝົດທຸກບ້ານແລ້ວ ເຂົ້າມາກໍຍັງບໍ່ທັນເຈີຄົນທີ່ວ່າເປັນຕາອີ່ຕົນກວ່າລາວ. ລາວນີ້ສຸດໆແລ້ວຂ້ອຍວ່ານະ. ມັນບໍ່ແມ່ນວ່າລາວພິການຕັ້ງແຕ່ເກີດ ເກີດມາແຄ່ 5 ເດືອນແລ້ວພໍ່ແມ່ຜິດກັນ ແລ້ວດຶກລາວລົງແຕ່ເຮືອນ ຖິ້ມລາວລົງແຕ່ເຮືອນ. ຕາອີ່ຕົນລາວ. ນີ້ ນີ້. ອັນນີ້ບໍ່ໝູ່? ຜູ້ຍິງນີ້? ສອງຄົນ. ມີສອງຄົນ. ນີ້ໝູ່ລາວ. ເອົາ ສະບາຍດີທ່ານຜູ້ຊົມແດ່ອີ່ຫຼ້າ. ໝູ່ແທ້ສອງຄົນນີ້ ອັນນີ້ໝູ່ປອມແລ້ວເນາະ ຄິດເຍີ້ຍຢ່າງດຽວຜູ້ນີ້ ຜູ້ຕຸ້ຍໆນີ້ແຄ່ຫົວໂຈກແລ້ວນີ້. ຄັນວ່າມີໝູ່ກໍພໍໄດ້ເວົ້າໄດ້ຫົວ. ມ່ວນບໍ່ຫຼິ້ນນຳໝູ່ນະ? ມ່ວນ. ມ່ວນ. ມ່ວນເນາະ. ນີ້ເປີດ ວັນນີ້ ສອງຄົນນີ້. ວັນແປປາງຢູ່ເຮ. ແຕ່ເຈົ້າກໍນ້ອຍໆໜຶ່ງ ລາວບໍ່ໄດ້ເຂົ້າໂຮງຮຽນແມ່ນບໍ່? ບໍ່. ອັນນັ້ນລາວນຸ່ງສົ້ງບໍ່ໄດ້ ນີ້ ເປັນແບບນີ້ ຂາລາວນະພັບໄປມານີ້ເລີຍແມ່ນບໍ່? ນີ້ ແລ້ວກໍຢູ່ທ່ານີ້ລະມັນ ຄົນນີ້ ຜູ້ນັ້ນນະ ໝູ່ ກິນໝູ່ ສາມຄົນນີ້ລະພີ່ນ້ອງ ນີ້ ໜຶ່ງ ສອງ ແລ້ວກໍສາມ ຜູ້ທາງຫຼັງນີ້ ຜູ້ນີ້ບໍ່? ເສື້ອແດງນີ້ ຄົນນີ້ເດ້ ໝູ່ເພິ່ນ ມີນີ້ ກໍໃຄແຕ່ຍັງມີຄົນໄດ້ເວົ້າໄດ້ຫົວນຳຫັ້ນແຫຼະ ດີແລ້ວລະ ຊິວ່າກໍລາວກໍບໍ່ຮ້ອຍຫັ້ນນະພີ່ນ້ອງ ຫຼິ້ນກັບເດັກນ້ອຍມັນກໍເປັນເລື່ອງປົກກະຕິ ວ່າ ບໍ່ວ່າ ມີປາກະປ໋ອງເລັກໆນ້ອຍໆ ແລ້ວກໍມີ ແລ້ວກໍມີອັນນີ້ນຳນີ້ ສະບູເນາະ ນີ້ ມີສອງກ້ອນ ພໍດີເຫຼືອສອງກ້ອນ ພໍດີເຄື່ອງເຮົາເບິດແລ້ວລະ ເຫຼືອເຂົ້າຢູ່ຫັ້ນ 2-3 ກິໂລນີ້ລະ ຄືວ່າມັນເຫຼືອຫຼາຍ ມັນຢູ່ໃນກ່ອງ ໃຫ້ລາວມາກິນ ຄົນນີ້ ຮູ້ຫ້ວຍດອກ ອັນເຕົ້າເດ້ ດີໃຈຢູ່ບໍ່ ໄດ້ຂອງກິນ ດີໃຈບໍ່? ດີໃຈເນາະ ໂດຍ ເອົ້າ ບັດນີ້ນະ ດີໃຈຢູ່ບໍ່? ໃຈ ຂ້ອຍກັບກ່ອນໄດ໋ບັດນີ້ນະ ດຽວມື້ໜ້າມາຫາໃໝ່ ກິນໃໝ່ ກິນໂລດຊິເຈົ້ານະ ໂດຍ ເອົາໄວ້ກິນຊິເຈົ້າໂລດເດີ ຂ້ອຍຫາກິນມາ ໂດຍ ຢູ່ດີມີແຮງເດີ ມີແຮງເດີ ສຸຂະພາບແຂງແຮງ ເບິ່ງມືກໍໃຊ້ໄດ້ແຕ່ຂ້າງດຽວ ດຽວມື້ໜ້າເຂົ້າມາຈອບໃໝ່ ສູ້ໆເດີ ໂດຍ ຊິໄປອາບນ້ຳແມ່ນບໍ່ນີ້? ໄປອາບນ້ຳ ເອົ້າ ໂອເຄ ສະບາຍດີ ສະບາຍດີ. ອັນນີ້ນະພີ່ນ້ອງ ເປັນບ່ອນລາວອາບນ້ຳ ແຕ່ວ່າໂຕນີ້ແຫຼະໜ້າຈະແມ່ນ ໂຕທີ່ວ່າລາວອາບນ້ຳ ເພາະວ່າລາວ ຄັນຊິໃຊ້ໂຕນີ້ ລາວກໍບໍ່ເຖິງນະພີ່ນ້ອງ. ນີ້ ດຽວຊິໃຫ້ພີ່ນ້ອງເບິ່ງ ອັນນີ້ແມ່ນທາງລົງມາແຕ່ເຮືອນ ລົງມາແຕ່ເຮືອນລະ ພີ່ນ້ອງເຫັນມັນເປັນແປນ ບາດນີ້ມັນບໍ່ແມ່ນອີ່ຫຍັງໃດ ລາວຄານໄປ ຄານໄປຄູ່ມື້ ຄູ່ມື້ ຄູ່ມື້ ມັນຈົນແປນ. ອັນນັ້ນນະແມ່ນບ່ອນລາວຖ່າຍເບົາ ຖ່າຍໜັກອີ່ຫຍັງກະ ດຽວໃຫ້ພີ່ນ້ອງເບິ່ງທາງ ແປນໝົດ. ບາງເທື່ອກະຮ້ອນແດ່ ບໍ່ຮ້ອນແດ່ ຄັນປວດຖ່າຍແຮງໆກະຢ້ານບໍ່ຮອດ ເພາະວ່າມັນດົນເດ້ພີ່ນ້ອງ ຊົ່ວຊິຮອດນະ. ອັນນີ້ນະເປັນເຮືອນ ກໍຊິວ່າກະເຮືອນກະບໍ່ແມ່ນເຮືອນລາວພີ່ນ້ອງ ເປັນເຮືອນຂອງປ້າຜູ້ລ້ຽງລາວດຽວນີ້ແຫຼະ ແຕ່ວ່າລາວເສຍແລ້ວ ເສຍແລ້ວ ແລ້ວກະເພິ່ນນະໄດ້ລ້ຽງຕໍ່ ຂຶ້ນເຮືອນບໍ່ແມ່ນຕ່ຳໆໃດພີ່ນ້ອງ ລາວຄານຂຶ້ນ. ເອົາຂ້າງນີ້ກໍໄດ້ເນາະ. ໂອເຄພີ່ນ້ອງ ອັນນີ້ເຮົາກໍຊິເດີນທາງກັບ ແລ້ວກໍຊິໄປບ້ານອື່ນເພິ່ນ ເພິ່ນກໍ ໂອ້ ພີ່ນ້ອງ ເປັນຕາອີ່ຕົນຂະໜາດເລີຍ ຢູ່ກັບ ທີ່ວ່າກໍເປັນພີ່ນ້ອງ ພີ່ນ້ອງກໍບໍ່ແມ່ນພີ່ນ້ອງແທ້ໆຊ້ຳ ເພິ່ນເອົາມາລ້ຽງ ແຕ່ລູກຕົນເພິ່ນ. ຄັນວ່າມື້ໜ້າເຮົາໄດ້ເຄື່ອງໄດ້ຂອງ ເຮົາຊິເອົາມາໃຫ້ ແຕ່ວ່າຄັນເຮົາຊິມາຕະຫຼອດ ເຮົາກໍບໍ່ໄຫວ ຄ່ານ້ຳມັນພີ່ນ້ອງເອີຍ ມັນໄກ. ໂອເຄພີ່ນ້ອງ ຂໍໃຫ້ທຸກທ່ານຢູ່ດີມີແຮງ ສຸຂະພາບແຂງແຮງ ຜິດພາດປະການໃດ ກະປີກໍຕ້ອງຂໍໂທດຂໍອະໄພໄວ້ ນະ ທີ່ນີ້. ຖືກໃຈກໍຝາກໄລ ຝາກແຊ ຝາກຕິດຕາມໃຫ້ກະປີແດ່ເດີພີ່ນ້ອງ. ດຽວຖ້າຕິດຕາມຄລິບຕໍ່ໄປ ດຽວເພິ່ນຊິພາເຮົາເຂົ້າໄປບ້ານອີກ ດຽວຖ້າຕິດຕາມ EP ຕໍ່ໄປພີ່ນ້ອງ. ສຳລັບຄລິບນີ້ ກະປີຊິຂໍຕົວໄປກ່ອນ ສະບາຍດີ.